ຄິງໃຫຍ່ ປາເຄິງໃຫຍ່ ແລ້ວກໍປາຫຍັງເກາະ ປາແຄບໍ່? ອັນທ່າເຮືອເຂົາມາຈອດ ເວລາໄຫຼມອງມາກໍມາຈອດນີ້ ຊິອອກໄປໄຫຼມອງກໍມາລວມໂຕກັນຢູ່ນີ້. ສະບາຍດີພີ່ນ້ອງ ຢູ່ກັບຊ່ອງທ່ຽວໄປກັບສາວລາວ. ມື້ນີ້ພາເລາະບ້ານ ໝູ່ບ້ານ ທາງກໍເປັນທາງທີ່ ທາງແດງເນາະ ທາງຫີນແຮ່ ທາງບ້ານເອື້ອຍນະ ກໍຈະ ທາງບ້ານເຂົາບໍ່ມີທາງດຳເດ້ພີ່ນ້ອງ ເປັນແບບວ່າ ຄືວ່າຊິວ່າມອງແບບບໍ່ທັນຈະເລີນກໍວ່າໄດ້ເນາະ. ນີ້ເຮືອນຢູ່ ທາງກໍຈະເປັນແບບນີ້ແຫຼະ ເປັນອັນຫີນແຮ່ ເປັນຈົນຕັ້ງແຕ່ຫຍັງກໍ ທາງເຂົ້າບ້ານຈົນສຸດບ້ານ ຈົນສຸດໂຊນບ້ານເນາະ ມັນກໍເປັນທາງຫີນແຮ່ແບບນີ້ແຫຼະ ບໍ່ຄືບ້ານສາວພຽວໃດ. ໝູ່ບ້ານກໍບໍ່ໃຫຍ່ນະພີ່ນ້ອງ ໝູ່ບ້ານນ້ອຍໆ ໝູ່ບ້ານບໍ່ໃຫຍ່. ນີ້ມັນກໍເປັນ ຝົນຕົກ ເມື່ອຄືນຕົກແຮງໆ ຈະເປັນແບບນີ້. ເຮົາຊິພາຍ່າງໄປເບິ່ງນ້ຳໂຂງຫັ້ນນະ ຖ່າຍບັນຍາກາດນ້ຳໂຂງໃຫ້ພີ່ນ້ອງເບິ່ງເນາະ ຍ່າງລັດທົ່ງລັດທ່າໄປ. ນ້ຳໂຂງນີ້ກໍຢູ່ໜ້າບ້ານເຂົາອ້າຍເຂີຍນະ ມັນບໍ່ໄດ້ຢູ່ໄກດອກຫັ້ນນະ. ໄປ ພາໄປເບິ່ງນ້ຳໂຂງເນາະ. ພີ່ນ້ອງ ຖະໜົນຫົນທາງກະ ມັນກໍຈະເປັນທາງຫີນແຮ່ທາງແດງແບບນີ້ລະພີ່ນ້ອງ ເພາະວ່າຄວາມຈະເລີນຍັງເຂົ້າມາບໍ່ເຖິງເນາະ ກໍຄືພີ່ນ້ອງເຫັນນັ້ນລະ. ມັນຄືວ່າລະ ອີຫຍັງກໍຊິເອີ້ນວ່າ ງົບມັນບໍ່ທົ່ວເຖິງກັນນະ ມັນກໍເລີຍແບບຈັ່ງຊີ້ລະ. ອັນຍາມຝົນນີ້ກໍໄຄແນ່ເດ້ພີ່ນ້ອງ ບໍ່ມີຝຸ່ນ ຄືຍາມແລ້ງນີ້ ໂອ້ຍ ອີ່ມຂີ້ຝຸ່ນ ຫົວແດງເບິດລະ. ຍາມຝົນນີ້ ໄຄແນ່ ບໍ່ມີຂີ້ຝຸ່ນ. ຕອນສາວພຽວມາກ່ຽວເຂົ້ານະ ສາວພຽວຈົນແບບເປັນຫວັດ ຈົນເປັນພູມແພ້ ແພ້ຝຸ່ນນະພີ່ນ້ອງ ຝຸ່ນຫຼາຍໆ. ເຮືອນນີ້ມັນຈະບໍ່ງາມເລີຍແຫຼະ ເຮືອນນີ້ສີແບບແດງເລີຍເຮືອນນະ ມັນອັນຈະ ເຮືອນສີຂາວກາຍເປັນສີແດງເລີຍ ເພາະວ່າມັນຝຸ່ນຫຼາຍພີ່ນ້ອງ. ສະອາດບໍ່ໄດ້ເລີຍ ທາງແບບນີ້ ຖ້າມີທາງດຳໃຫ້ເຂົາແນ່ ມັນກໍຊິໄຄຂຶ້ນລະພີ່ນ້ອງເອີຍ. ແຕ່ວ່າຍາກ ມັນຕ້ອງຖ້າຫຼາຍປີ ຈັກປີໃດລະ ຊິມີທາງດຳທ່ຽວຄືເຂົານະ. ເຮົາກໍໄປກັບຫຼານສາວ ລູກເອື້ອຍພາໄປ. ເຮືອນເຂົາກໍຫຼັງບັກໃຫຍ່ຢູ່ອັນກາງທົ່ງເລີຍ ໄດ້ບັນຍາກາດຂະໜາດ ມີເຮືອນຢູ່ກາງທົ່ງບັດນີ້. ແລ້ວກະໝູ່ບ້ານກໍນ້ອຍໆ ພີ່ນ້ອງເອີຍ ໝູ່ບ້ານບໍ່ໃຫຍ່ດອກ. ເພິ່ນນັ້ນຕິດລິມໂຂງເນາະ ກໍໃຊ້ຊີວິດແບບວ່າການກະເສດ ປູກຜັກ ຫາປາ ການກະເສດ ແລ້ວກະປະມົງພີ່ນ້ອງ ປູກຜັກຫາປາ. ແຕ່ວ່າເຂົາຈະຫາກິນ ທຳມາຫາກິນແບບນີ້ເນາະ ຢູ່ລິມໂຂງເນາະ. ຍ່າງໄປຈັກໜ້ອຍກໍເປັນໂຂງເນາະ. ດຽວເຮົາຊິຖ່າຍນ້ຳໂຂງໃຫ້ເບິ່ງວ່າມັນຫຼາຍຂຶ້ນຫຼາຍຂຶ້ນໜ້ອຍສ່ຳໃດເນາະ. ໄປ ໄປເບິ່ງເລີຍ. ທາງໃດເນາະບັດນີ້ ທາງຍ່າງໄປຍາກຢູ່. ພີ່ນ້ອງ ເຮົາກໍມາຮອດແລ້ວ. ນີ້ເປັນທ່າເຮືອ ເຂົາເຈົ້າຫຍັງກໍ ໄຫຼມອງຫັ້ນນະພີ່ນ້ອງ. ທ່າເຮືອຜູ້ໃດກໍມາໄຫຼມອງຢູ່ນີ້ລະ. ນີ້ມອງເຂົາເນາະ. ອັນນີ້ອ້າຍເຂີຍສາວພຽວກໍໃຊ້ມອງມື້ນີ້ລະ. ມອງແບບເອັນໃຫຍ່ໆ ນີ້ ນີ້ ແບບນີ້ເລີຍ. ນີ້ມອງເຂົາເຈົ້າ ແບບນີ້ເອັນແນວໃດກໍບໍ່ຫຍຸ້ງເນາະພີ່ນ້ອງ. ຄືມອງທີ່ສາວພຽວໃສ່ນະ ໂອ້ຍ ເຂົາບໍ່ຊ້ອມບໍ່ຫຍັງພັນກັນນະ. ເບິ່ງອັນນີ້ ແນວໃດກໍບໍ່ຂາດ ແນວໃດກໍບໍ່ຫຍຸ້ງ. ນີ້ ຈັກເຊັນພຸ້ນແຫຼະ ອັນນີ້ນະ. ສາວພຽວກໍບໍ່ຈັກເນາະ ອັນນີ້ນະ ຂອງເຂົາເຈົ້ານະ ກອງໄວ້ຢູ່ນີ້. ໄປ ໄປເບິ່ງອັນທ່າເຮືອ ເບິ່ງນ້ຳໂຂງ. ເມື່ອຄືນຝົນຕົກແຮງໆ ນ້ຳໂຂງໜ້າຈະຂຶ້ນຫັ້ນນະ. ມອງກໍເຕັມຢູ່ໃນພີ້ ວ່າຂອງໃຜເປັນຂອງໃຜບັດນີ້. ປາດ ມອງບັກໃຫຍ່ໆ ນະ ເຕັມເລີຍ. ເຂົາກໍເອົາຂຶ້ນມາ ເຮົາກໍມາໄວ້ນີ້ລະ ຂອງໃຜຂອງມັນພີ່ນ້ອງເອີຍ. ມີໃຜເອົາຂອງກັນເນາະ. ນີ້ພີ່ນ້ອງ ອັນນີ້ກະເປັນບັນຍາກາດລິມໂຂງເນາະ. ຝັ່ງພຸ້ນກໍເປັນບ້ານແພງ ກໍ ໂອ້ ນ້ຳໂຂງກິນຫຼາຍ ເມື່ອຄືນຝົນຕົກແຮງໆ ພີ່ນ້ອງ ແຮງໄດ໋ ແຮງວ່າເມື່ອຄືນນີ້ນະ ນ້ຳໂຂງໄດ້ຂຶ້ນບັກຫຼາຍ ຍັງໄຫຼຮົ່ວໆຢູ່. ບັນຍາກາດຝົນຕົກແຮງອີ່ຫຼີ ໃຫ້ມາເບິ່ງນ້ຳໂຂງ ຂຶ້ນອີ່ຫຼີ. ໂອ້ ທາງພຸ້ນບ້ານແພງມີໝອກມີຫຍັງເຕັມເລີຍ. ເຂົາເຈົ້າກຳລັງສ້າງມອງ ມອງຈັກເຊັນນີ້ອ້າຍ? ຈັກເຊັນ? 14 ເຊັນ. ປາດໂທ້ ເອັນນີ້ບໍ່ໄດ້ຂາດງ່າຍເລີຍເນາະ. ຖ້າບໍ່ມີດຕັດນີ້ເນາະ ຖ້າບໍ່ເລາະ ໄຟບໍ່ລັກຈູດນີ້ບໍ່ຂາດ. ເບິ່ງແມ່ມອງກອງ ຈັກຂອງໃຜເປັນຂອງໃຜແມ່ນບໍ່ນີ້? ກອງຢູ່ນີ້ເລີຍ. ປາດ ຍ້ອນແສງຫັ້ນເດີພີ່ນ້ອງ. ກຳລັງຊິອອກໄປໄຫຼບໍ່ອັນນີ້ນະ? ຍັງບໍ່ທັນມີປາໃຫ້ເບິ່ງເດີພີ່ນ້ອງເດີ. ພຸ້ນລະ ລາວໄດ້ມາ ມັນຍັງເບິ່ງ ປາເຄິ່ງໃຫຍ່ ແລ້ວກໍປາຫຍັງກໍ ປາແຄ່ບໍ່? ປາແຄ່ນີ້ໄດ້ດຸຢູ່ບໍ່? ປາຫຍັງກໍລາຄາແພງທີ່ສຸດທີ່ເຮົາໄດ້ນະ? ປາແຄ່ແມ່ນບໍ່ລາຄາແພງ? ໂລເທົ່າໃດນະ? 200 ປາຍພີ່ນ້ອງ. ແຕ່ວ່າອັນດົນໆໄດ້ເທື່ອໜຶ່ງບໍ່ ຫຼືໄດ້ຕະຫຼອດ? ໄດ້ຄູ່ມື້ກໍຫວານໝູແລ້ວເນາະ. ຄັກແລ້ວ ອ້າຍເຂີຍລາວບໍ່ໄດ້ໄຫຼ ລາວດຳໄຮ່ດຳນາ ລາວກໍເມື່ອຍ. ເພິ່ນຂີ້ຄ້ານມາຊ່ວງນີ້ ດຳນາແລ້ວກໍບໍ່ໄຫຼ. ເບິ່ງນ້ຳໂຂງໄຫຼຮົ່ວໆ ນ້ຳໂຂງກໍໄດ້. ຝົນຕົກເມື່ອຄືນນີ້ ຕົກແຮງໆ ວ່ານ້ຳໂຂງຂຶ້ນ ວ່າ ທາງພຸ້ນລາວໄປໄຫຼມາບໍ່ເລີຍ ຢູ່ພຸ້ນ ຜູ້ຂີ່ມານະ. ບັນຍາກາດ ອັນນີ້ເປັນແພ ອັນທ່າເຮືອເຂົາມາຈອດ ເວລາໄຫຼມອງມາກໍມາຈອດນີ້ ຊິອອກໄປໄຫຼມອງກໍມາລວມໂຕກັນຢູ່ນີ້. ໂອ້ ນ້ຳໂຂງພີ່ນ້ອງເອີຍ ໃຜກ້າລອຍດຽວນີ້ ເລິກແທ້. ນ້ຳໂຂງພີ່ນ້ອງ ໃຜຢ້ານນ້ຳໂຂງນີ້ບໍ່ກ້າລົງມາເດ້ນີ້. ເຂົາກຳລັງສ້າງມອງ ຊິອອກໄປໄຫຼມອງວ່າຊັ້ນ. ເຂົ້າມາຕອນໃດນີ້ໄຫຼມອງ? ບ່າຍກວ່າ ນີ້ 9 ໂມງຊິບໍ? ເຮົາໄດ້ປາ ໄດ້ມາເບິ່ງປານຳເຮົາ. ໄປໄຫຼມອງກັນ. ທາງພີ່ນ້ອງຂຶ້ນມາແລ້ວເນາະ ອັນ ໄປເບິ່ງ ຄິດວ່າເຂົາເຈົ້າມາແຕ່ໄຫຼມອງຢູ່ ແຕ່ບໍ່ແມ່ນ ເຂົາກຳລັງຊິອອກໄປ ກໍເລີຍບໍ່ໄດ້ເຫັນປາຊ້ຳເນາະ. ດຽວເຂົາມາພຸ້ນແຫຼະ ເຂົາວ່າຊ່ວງທ່ຽງຊ່ວງບ່າຍ ດຽວບາງເທື່ອສາວພຽວກໍຊິຍ່າງລົງມາອີກເນາະ ເວລານັ້ນນະ ເພື່ອວ່າຈະເຈີເຂົາເຈົ້າເອົາປາໄດ້ມາພໍດີຫັ້ນນະ ກໍຍັງບໍ່ຮູ້ເນາະ. ດຽວຖ້າພໍໄດ້ ດຽວສາວພຽວກໍຊິຖ່າຍໃຫ້ເບິ່ງນະ ວ່າມີປາປະເພດໃດແດ່ນະ ແລະ ໂຕໃຫຍ່ໂຕນ້ອຍສ່ຳໃດ. ສ່ວນມາກກໍຈະໃຫຍ່ຫັ້ນແຫຼະເນາະ ເພາະວ່າມອງໃຫຍ່ ມອງ 14 ເຊັນຫັ້ນນະ ສ່ວນມາກກໍຈະເປັນໂຕໃຫຍ່ຫັ້ນລະ. ນີ້ແຫຼະ ບ້ານອັນອ້າຍເຂີຍນະ ເຂົາກໍຈະເປັນໝູ່ບ້ານນ້ອຍໆ ບໍ່ໃຫຍ່ດອກພີ່ນ້ອງ ແຕ່ວ່າເຂົາເຈົ້າຈະຫາເງິນດ້ວຍວິທີແບບປະມົງ ວິທີແບບນັ້ນແຫຼະ ອັນປູກຜັກອີ່ຫຍັງຫັ້ນນະ ເຮັດໄຮ່ເຮັດນາ ແລ້ວກໍປູກຜັກ ແລ້ວກໍຫາປາຂາຍເປັນອາຊີບເນາະພີ່ນ້ອງເນາະ. ແຕ່ວ່າແຖວທາງໂຂງໃນໝູ່ບ້ານບໍ່ໃຫຍ່ ແຕ່ວ່າເຂົາຄ່ອນຂ້າງທີ່ຈະມີເງິນຫັ້ນນະ ເພາະວ່າເຂົາຂາຍປາເປັນອາຊີບ ເຂົາກໍຫາແບບນີ້ເລີຍຫັ້ນນະ. ເອົ້າ ພີ່ນ້ອງເອີຍ ອັນ ດຽວຈະມາເບິ່ງເນາະ ວ່າເຂົາຊິໄດ້ປາມາຫຼືວ່າບໍ່ໄດ້. ຄລິບນີ້ກໍພາຊົມບັນຍາກາດຄ່າວໆເນາະພີ່ນ້ອງເນາະ ພາຫຼານສາວເມືອ ເພິ່ນຈົ່ມມາເຈັບຂີ້ ຫຼານສາວຈົ່ມມາເຈັບຂີ້ ກໍເລີຍບໍ່ໄດ້ຖ່າຍດົນປານໃດ. ດຽວເຮົາຈະມາຍ່າງລົງມາເບິ່ງເທື່ອໜຶ່ງດອກເນາະພີ່ນ້ອງເນາະ ວ່າເຂົາເຈົ້າຊິໄດ້ປາບໍ່. ອ້າຍເຂີຍນະ ລາວບໍ່ໄດ້ໄຫຼມອງ ເພາະວ່າຊ່ວງນີ້ລາວດຳນາ ລາວກໍເມື່ອຍຫັ້ນນະ ລາວບໍ່ໄດ້ໄຫຼມອງໄດ້ສອງສາມມື້ແລ້ວລະມັ້ງ. ລາວເມື່ອຍ ໄຖນາແບບວ່າໝົດມື້ເມື່ອຍ ກໍເລີຍແບບ ບໍ່ໄດ້ລົງມາໄຫຼມອງນຳເຂົາ. ອັນຊຸມທີ່ໄຫຼມອງນີ້ກໍເປັນໝູ່ຂອງອ້າຍເຂີຍທັງເບິດຫັ້ນແຫຼະ. ເຂົາກໍ ແຖວນີ້ເຂົາກໍອາຊີບນີ້ເປັນຫຼັກເລີຍຫັ້ນນະ. ຫັ້ນແຫຼະພີ່ນ້ອງ ສຳລັບມື້ນີ້ກໍພາເບິ່ງພາຊົມ ອັນນ້ຳໂຂງ. ດຽວເຮົາກໍຈະມາເບິ່ງອີກເທື່ອໜຶ່ງວ່າເຂົາໄດ້ບໍ່. ຫັ້ນແຫຼະ ພໍ້ກັນໃໝ່ຄລິບໜ້າເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນ. ສະບາຍດີ.